ວັນທີ 21 ສິງຫາ 2026 ນີ້ ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ສືບຕໍ່ມອບຜູ້ຖືກຫາສັນຊາດໄທ ທີ່ກໍ່ອາຊະຍາກຳທາງອິນເຕີເນັດ ແລະ ການພະນັນອອນລາຍຊຸດທີ 6 ຈຳນວນ 64 ຄົນ, ຍິງ 28 ຄົນ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີຕາມລະບຽບກົດໝາຍ, ເຊິ່ງຜູ້ຖືກຫາຈຳນວນດັ່ງກ່າວແມ່ນຖືກກັກຕົວໃນລະຫວ່າງການກວດຄົ້ນຕຶກອາຄານຂອງບໍລິສັດ ເອັສທີ ເວກາດ ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 18 ກໍລະກົດ 2026 ທີ່ຜ່ານມາ, ເຊິ່ງຕາງໜ້າເຈົ້າໜ້າທີ່ຝ່າຍລາວ ເຊັນບົດບັນທຶກມອບຮັບໂດຍ ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລະ ຝ່າຍເຈົ້າໜ້າທີ່ໄທ ເຊັນຮັບໂດຍ ພັນໂທ ທິຍາສະພັດ ລຸ້ງສິນ ລຸມະນະກຸນ ຮອງຜູ້ກຳກັບການກວດຄົນເຂົ້າອອກເມືອງຈັງຫວັດໜອງຄາຍ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ຕໍ່ກັບບັນຫາດັ່ງກ່າວ, ຖ້າຫາກທ່ານໃດພົບເຫັນການເຄື່ອນໄຫວຂອງບຸກຄົນ ຫຼື ກຸ່ມແກ້ງສໍ້ໂກງທາງອິນເຕີເນັດ ແລະ ພະນັນອອນລາຍ, ແມ່ນສາມາດແຈ້ງໄປຍັງເຈົ້າໜ້າທີ່ທີ່ເບີສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ.